ສອງມື້ແລ້ວນີ້ ລາກຂາໄປ ໜ້າກໍຄືວ່າບໍ່ແລ້ວຈັກເທື່ອ ຍັງອີກຫຼາຍຢູ່ພີ່ນ້ອງ. ມື້ນີ້ເຊົ້າ ດຳນາປີນີ້ສອງອາທິດເນາະ. ຄົນກໍເລີ່ມເບິດແຮງແລ້ວນະ ໜ້າຕາກໍເລີ່ມແບບເມື່ອຍແຮງແລ້ວ. ເຊົ້າກໍຕື່ນແຕ່ເຊົ້າ ມາຊື້ແມ່ເຖົ້າມາລາ. ປະມານວ່າພີ່ນ້ອງ ເຂົາຍັງເຮັດເຮັດໄປ. ໂອ້ຍ ແລ້ວໄວ້ໄປຊ່ອຍກັນເດີ. ຟ້າວດຳໄວໆນະ. ອ້າຍຊິເດີ ອ້າຍຊິເດີ. ກູກໍບໍ່ແຮງແລ້ວລະຊິ ຈັກໃຜຊິແລ້ວກ່ອນໃຜພີ່ນ້ອງ ເຫຼືອແຕ່ສອງຄົນ ສອງນານີ້ແຫຼະ ບໍ່ແລ້ວ. ຮອດລຸ່ມນີ້ເດີພີ່ນ້ອງນະ ຮອດນີ້ແລ້ວຈ້າ. ເມື່ອວານເຮົາດຳຮອດໄຮ່ເທິງ ບ່ອນເຂົາເຈົ້າດຳພຸ້ນລະ. ມື້ນີ້ເຮົາໄປແຕ່ເຊົ້າ ແລ້ວກໍມາແຕ່ເຊົ້າພີ່ນ້ອງ ເຮົາຫາກະດຳໄຮ່ໜຶ່ງ. ອັນນີ້ແນວກິນຂອງແມ່ນ້ຳເມຍພີ່ນ້ອງ ເຮັດລວມກັນ ເອົາ ເຮັດໃຜເຮັດມັນ ແລ້ວກໍມາລວມກັນກິນ. ຄັນແລ້ວໄຮ່ນີ້ ແລ້ວກໍຍັງໄຮ່ນີ້ລົງໄປເລື້ອຍໆ ພີ່ນ້ອງ ນີ້ຕາມນ້ຳນີ້ ນີ້ ນ້ຳບົກໄວໆເດ້ ຂະໜາດມື້ວານນີ້ຝົນບໍ່ຕົກມື້ດຽວນີ້ ນ້ຳເລີ່ມບົກແລ້ວເດ້ ເຫັນບໍ່? ແປັບດຽວພີ່ນ້ອງ ບໍ່ເຫິງເນາະ. ສູມັນສວຍແນວໃດ ສູຄືບໍ່ພາກູກິນເຂົ້າດຽວນີ້ ກູເມື່ອຍແລ້ວນີ້ນັ້ນ. ນັ້ນ ຫິວເຂົ້າບໍ່? ໂພດແທ້. ເຈົ້າເຮັດຫຍັງກະດອກກະເດຍ ຄືບໍ່ພາເຈົ້າຂອງນາກິນເຂົ້າ? ເບິ່ງແນ່ນີ້ ຈົນແຫ້ນກະດູກແທນໝານີ້ ໝາສູ. ມາ ມາແລ້ວກໍບໍ່ພາກິນເຂົ້າເນາະ ແມ່ນແທ້ ມາແລ້ວກໍພາເຈົ້າຂອງນາກິນເຂົ້າບໍ? ເຈົ້າຂອງນາແຮ່ງລົງມາສວຍນີ້ ໃສນີ້ຊິຟ້າວ. ເຈົ້າຂອງນາບ້ານອັນນີ້ມາສວຍເດີ ມົວແຕ່ໄປຫາແຕ່ເຫັດ ຂ້າແຕ່ໄປຫາເຫັດພີ່ນ້ອງເອີຍ. ຂ້ອຍກໍໄປກັນ ແມ່ນ້ອງເມຍໄດ້ຫຼາຍພີ່ນ້ອງ ເຫັດມື້ເຊົ້ານີ້ເພິ່ນໄດ້ປະມານເຄິ່ງກະຕ່ານີ້ແຫຼະ. ແຕ່ຫາກບໍ່ໄປແລ້ວ ມັນບານ ມັນຫ້ວຍແລ້ວ ມັນເລີ່ມແລ້ວ ໄປກໍຊິໄດ້ແຕ່ບານແລ້ວມື້ອື່ນ. ໄຂ່ກໍບໍ່ຫຼາຍເຮົາວ່າ. ມັນອອກສາມສີ່ມື້ເບິດແລ້ວ. ມັນອອກຕັ້ງແຕ່ສີ່ມື້ທີ່ແລ້ວ ເຮົາວ່າເຮົາກໍມາຫາລອບຫຼັງມັນ ມັນອອກແຕ່ສາມສີ່ມື້ແລ້ວກໍບານ ແລ້ວກໍແລ້ວພີ່ນ້ອງ. ບານເຮົາກໍບໍ່ຢາກໄດ້ເດ້ ເພາະວ່າເຮົາມາໄກແລ້ວມັນກໍແຕກໝຸ່ນມາເດ້. ຄັນວ່າມັນໃກ້ເອງວ່າເຮົາຍ່າງຂຶ້ນຖຽງລ້າງໄດ້ຢູ່ດອກ ອັນນີ້ເຮົາບັດເພື່ອມາໄກມັນກໍໝຸ່ນ. ຫິວເຂົ້າແຮງປານນັ້ນເລີຍ. ປົກກະຕິນະເພິ່ນຊິຕື່ນມາຈີ່ເຂົ້າຈີ່ຖ້າ ມື້ນີ້ເພິ່ນໃຫ້ໝູ່ມາປຸກ ຫ້າວແຕ່ມື້ແລກ. ກໍຊິຕາຍທີ່ນັ່ງຈະ ນັ່ງຖ້າ ນັ່ງຖ້າຈີ່ເຂົ້າຈີ່ນະ ຈະມາຕໍ່ມື້ນີ້. ວ່າຊວນມາສວຍອີກແລ້ວ. ຊິເອົາມາຕໍ່ມື້ນີ້ແຫຼະ ບອກວ່າເຮົາມາສວຍ. ມື້ວານນີ້ບໍ່ໄດ້ຕໍ່. ມື້ວານບໍ່ໄດ້ຕໍ່ ກໍເລີຍຊິມາຕໍ່ມື້ນີ້ ແລ້ວບອກວ່າເຮົາຕື່ນສວຍ ມາເວົ້າວ່າເຮົາຖ້າເຮົາອີກ. ເບິ່ງເດີແຜນການ ຄົນ ມື້ວານລຸກມາຕີ 4 ກວ່າ ໂອ້ ຖ້າກ່ອນຕົວແລ້ວພີ່ນ້ອງເອີຍ. ກໍມານັ່ງຈີ່ເຂົ້າຈີ່ ຊິມາຕໍ່ມື້ນີ້. ເບິ່ງເອົາເດີພີ່ນ້ອງ ຄວາມສະຫຼາດຂອງເພິ່ນນະ. ຄົນນະສະຫຼາດພີ່ນ້ອງ ສະຫຼາດກວ່າໝູ່ ອາ ແກ້ງໂງ່ ແກ້ງໂງ່ເອົາ ແຕ່ລະເທື່ອກໍແກ້ງໂງ່ເພິ່ນນະ. ແທ້ນະ ຄົນເດ້ ສະຫຼາດປານຜີຫຍັງ ແຜນການຊິໄປສູ້ເພິ່ນພີ່ນ້ອງ. ນີ້ອຳມາລາຫົວແຫຼມ ລົງມາກໍລົງມາສວຍ ຍາມມື້ແລງກໍລົງມາດຳນາ 4 ໂມງ ດຳນາໃຫ້ດຽວຂຶ້ນ ແສບາດນີ້. ໂອ້ຍ ກໍບໍ່ເປັນຫຍັງ ເຂົາບໍ່ວ່າດອກ. ເປັນອັນຂີ້ ລູກຜົວບໍ່ມີ ເປັນອັນຂີ້ຄ້ານ ແລ້ວກະຄ່າແຮງງານຄົນກໍຊິບໍ່ຈ່າຍ. ບໍ່ຈ່າຍ ປີນີ້ນະ. ໂອເຄ ແລ້ວແຕ່ເຈົ້າດອກ. ແລ້ວແຕ່ດອກ ບໍ່ກ່ຽວ ຈ່າຍບໍ່ຈ່າຍກໍແລ້ວແຕ່ ເຂົາບໍ່ໄດ້ສໍ້ວົນວາຍນຳເຈົ້າແມ່ໃຫຍ່. ລຸ້ນນີ້ນະດຳເນາະພີ່ນ້ອງ ບໍ່ໄດ້ຍາກກັບໃຜ. ໄວ້ເຕົາເອີຍ ແມ່ເຖົ້າອຳມາລາຫິວເຂົ້າແລ້ວນີ້ນະ. ດຳໄວໆ ນີ້ຕິ ຖ້າບໍ່ແລ້ວຈັກເທື່ອນີ້ ຫິວເຂົ້າເດ້ນີ້ເວີຍ. ໃຈເຢັນ ເຢັນໆ ຄືນ້ຳດອກໄກ່ ຮ້ອນຄືນ້ຳດອກໄກ່. ຖ້າໃຫ້ແລ້ວ ໄຮ່ກໍບໍ່ແລ້ວ ອຸດສ່າປະນາໄປແຫຼະ. ຜູ້ສາວບໍ່ເຕົາ ບໍ່ມາອີກບໍ່? ໃສລະ? ເອົ້າ ສ່ຽວ ແມ່ສ່ຽວໂຕນເດ້. ໂອ້ຍ ບໍ່ໃຫ້ມາກໍຊ່າງ. ເອົາແຫຼະ ບໍ່ໃຫ້ມາແນວໃດ ເຂົາຢາກມາເນາະ. ບ່າວເຕົາ ອັນເມຍສາວແຫ້ງນະ ໄດ້ສ່ຽວລະເນາະ ສາວໂພສີ ສ່ຽວ ແຮກສ່ຽວກັນແລ້ວ ເພາະວ່າຢາກຊວນປ່ຽນຜົວ ຢາກປ່ຽນຜົວ ເພາະວ່າບ່າວເຕົາ ເພາະວ່າສະເປັກ ອັນສາວໂພສີ ເພາະວ່າລາວວ່າສະເປັກເລີຍບ່າວເຕົານີ້. ພໍໄປມາເພິ່ນຢາກປ່ຽນຜົວກັນ ເອົາແລ້ວວ່າ. ຂາເມືອກໍຢາກເມືອບ້ານສາວແຫ້ງ ເພາະວ່າສາວໂພສີພີ່ນ້ອງ ໄດ້ສ່ຽວຄືກັນເລີຍ ຄົນຈ່ອຍໆ ຄືກັນ. ນີ້ປະແມ່ເຖົ້າບຸນດຳນາ ລົງດຳນາພີ່ນ້ອງ ແລ້ວນີ້ກໍຈັ່ງກິນເຂົ້າເນາະ. ແຂງ ເອົາດຳ ດຳ ດຳ. ບໍ່ແລ້ວ ເອີ້ນກິນເຂົ້າ ພີ່ນ້ອງເພິ່ນຂະຢາກບໍ່? ບໍ່ ຮະ ພີ່ນ້ອງເພິ່ນຂະຢາກ. ດຳໃຫ້ມັນແລ້ວກ່ອນນີ້ນະ ຈຶ່ງກິນເຂົ້າເນາະພີ່ນ້ອງ. ມາກິນຢູ່ບໍ່? ເຈົ້າ ກິນຢູ່ບໍ່? ໄດ້ໝົດນະ. ເຈົ້າວ່າຂ້ອຍໄດ້ມາແລ້ວ ກິນມາແລ້ວ ກ່ອນແລ້ວ ຕື່ນມາຂ້ອຍ ກິນແລ້ວ ເອົາເຂົ້າຕອງເລີຍ ກິນແລ້ວກໍປັ່ນແກ້ວເອົາ ແລ້ວເອົາເອງ ແລ້ວເອົາເອງກິນ ກິນອີກ ເຈົ້າວ່າບໍ່ໄດ້ຊິອອດໄປບໍ່ທັນ ວ່າລົງມາຊັ້ນ ສາວໃຫຍ່ແທ້ກົກຜົວເຂົາ ເຂົ້າແຂ່ງກັນບໍ່? ໄປແພ້ເຂົ້າລົງ ເຂົ້າລົງ ຕາຍລູກດຽວນີ້ ບໍ່ໄດ້ກິນເຂົ້າ. ມື້ໜຶ່ງຜ່ານ ໂອ້ຍ ຈ້າງມັນຊິໄປຜ່ານ ມື້ສອງກໍ ມື້ສອງກໍພຸ້ນແຫຼະ ເປັນຂອງຍາຄູ ໄດ້ເດ້ອອຍ ບໍ່ໄດ້ ເຮັດວຽກແລ້ວບໍ່ກິນເຂົ້ານະ. ເຮົາກໍບໍ່ເຮັດວຽກແລ້ວ ຄັນບໍ່ເຮັດວຽກນະແມ່ນຢູ່ ນອນຊື່ໆນະ. ໂອ້ ນອນແຮ່ງຢາກເຂົ້າ. ບໍ່ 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 ນອນຢາກກໍມັນອົດໄດ້ ບໍ່ໄດ້ໃຊ້ແຮງ. ເຮົາໄປລ້ຽງງົວນີ້ ເຮົາບໍ່ໄດ້ຖືໄດ້ເຂົ້າເວນ. ແມ່ນແລ້ວ ມັນບໍ່ໄດ້ໃຊ້ແຮງ ມັນສົມ ເຂົ້າໃຈບໍ່? ລ້ຽງງົວຍັງວ່າຍ່າງນຳມັນຊື່ໆ. ບ້າ ມັນແລ່ນໃສ່ເຂົ້າຄົນ. ວ້າວ ກໍບໍ່ໄດ້ໃຊ້ແຮງ ບໍ່ໄດ້ຍໍຫຍັງ ແຕ່ວ່າມັນຍໍຄວາຍອອກບໍ່? ປ້າແລ່ນນຳມັນ ຍ່າງນຳມັນເດ້. ມັນມື ກໍບໍ່ໄດ້ໃຊ້ແຮງ ບໍ່ໄດ້ໃຊ້ກຳລັງນຳ ກໍໃຊ້ກຳລັງແລ່ນ ໄດ້ໃຊ້ແຕ່ຂາຫັ້ນແຫຼະ. ມັນ ເຮົາເວລາເຮົາແລ່ນ ມັນຫອນລົງ ຫອນລົງ ມັນກໍຢາກຄືເກົ່າ. ລາລອຍນ້ຳນີ້ເດ້ເນາະ. ຍ່າງກໍບໍ່ໄດ້ໄກ ບັກໄກໆ ເດີ ຍ່າງກໍນີ້ຮອດໃສ ໂອ້ຍ ຜັກເຂົາ ເຮົາມາລ້ຽງແຄມສອງຄອນ ເນຍ ຊູຍ່າງລ້ຽງແຕ່ລະເທື່ອ ແຕ່ບ້ານນີ້ໄປຮອດປາກຊ່ອງ ແຄມສອງຄອນ ບໍ່ເຊື່ອ ແຄມໄດ້ບ້ານສອງຄອນ ໃຈອ້ອຍ ບໍ່ເຊື່ອ ບໍ່ເຊື່ອ ນະ ເອົ້າ ຢູ່ພີ້ບໍ່ມີຫຍ້າ ຢູ່ພຸ້ນບໍ່ມີຫຍ້າ ມີແຕ່ເຂົ້າຫວານ. ບ້ານອື່ນເຂົາໄປເຮັດນາຄືບ້ານຂ້ອຍໃດ ຄືບ້ານຂ້ອຍເຮັດນາບໍ່ມີທົ່ງລ້ຽງງົວແຕ່ຂ້ອຍ ລ້ຽງແຕ່ບ້ານອື່ນ. ແມ່ນບໍ່? ເຈົ້າຂອງເຂົາຖາມແຕ່ເຂົາລູກເກີດ ເຂົາບໍ່ໄດ້ວ່າຄືບ້ານເຮົາ ຄືກັນແລ້ວ ກີ້ຂ້ອຍກໍໄປລ້ຽງງົວຢູ່ສີວິໄລ ຍ່າງໄປ ໄປແຮງຢູ່ວະ ໃສ່ແຮງ ໃສ່ແຕ່ຂານີ້ໄດ້ເນາະ ໄດ້ບໍ່? ເອົ້າ ບໍ່ເມື່ອຍ ບໍ່ເມື່ອຍ ລ້ຽງງົວເມື່ອຍຢູ່ຈ້ະ ບໍ່ເມື່ອຍ ບໍ່ເມື່ອຍ. ຢູທູບ ແລ້ວຕົວ ມັນບໍ່ມີສັນຍານ ກໍຄັນບໍ່ມີຄືເກົ່າ. ຊື້ແມັບມາໄວ້ຊີ້ເນາະເຕົາ ຄົນມັນສະຫຼາດໜ້ອຍ. ມັນຕະກີ້ໂອ້ຍ ຂະໜາດມີໂຕກໍບໍ່ມີ ໂທລະສັບກໍຍັງພັງໄດ້. ມັນບໍ່ມີເງິນນີ້ແຫຼະ ມັນຊື້ຈັ່ງໃດ? ໂຫຼດແມັບຈັກ ຊຸມື້ມັນບໍ່ໄດ້ແພງ ຊຸມື້ຕະກີ້ແພງເດ້. ໂຫຼດເພງນ້ອຍເນາະ. ກີ້ຂ້ອຍສະໄໝອິນເຕີເນັດໃໝ່ໆ ຂ້ອຍໄປໂຫຼດເພງໃນຄອມກໍ 20 ບາດ ໄດ້ຢູ່ 10 ເພງ. 20 ບາດ ອັນນັ້ນ 50 ພັນ ໄດ້ແຕ່ 100 ເພງ. ໄດ້ຫຼາຍເດ້. ກໍອັນນັ້ນ 25 ພັນ ຍັງໄດ້ 50 ເພງນະ. ແມ່ນ ເຈົ້າ ຂ້ອຍໄປລ້ຽງງົວສະໄໝຕະກີ້ ທີ່ນີ້ ສັບກໍບໍ່ມີ. ມັນຈະໃສ່ຕູ້ບໍ່ບາດນີ້? ຕູ້ກໍບໍ່ມີຂາຍຕະກີ້ນັ້ນ. ອັນນັ້ນເດ້ ເທບ ອັນເດ້ ບໍ່ຈ່ອຍ ມີແຕ່ວິທະຍຸຕະກີ້ນັ້ນ. ວິທະຍຸກັບເທບ. ວິທະຍຸກັບ ເທບ ເທບ ເອງ. ແລ້ວກໍຊື້ມ່ວນມາໃສ່ຟັງ. ກິນເຂົ້າພີ່ນ້ອງ ແລ້ວລະ. ກິນເຂົ້າຈ້າບັດນີ້ເນາະ. ນີ້ ກິນເຂົ້າ ກິນເຂົ້ານີ້. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ມື້ນີ້ກໍລຸຍງານກັນອີກເນາະ ດຳນາ ແຍກທີມຄືເກົ່າພີ່ນ້ອງ. ກໍຊິເຫຼືອບໍ່ຫຼາຍຄົນດຳເນາະ. ຄັນແມ່ນດຳພ້ອມໜ້າພ້ອມຕາກັນກໍຊິແລ້ວໄວຢູ່ ແຕ່ວ່າກ້າມັນບໍ່ພໍເນາະ. ໄປແລ້ວພີ່ນ້ອງ ສະບາຍດີ ພໍ້ກັນຄລິບໜ້າເດີພີ່ນ້ອງເນາະ. ພັກກິນເຂົ້າກ່ອນ. ຄູ່ແຝດກໍຍັງເຫຼືອບໍ່ຫຼາຍ ເຫັນບໍ່? ໃກ້ຊິລົງມາຮອດກົກກະເດົານີ້ແລ້ວນີ້. ຄັນຮອດນີ້ຖືວ່າເຂົາເຈົ້າກໍແລ້ວເດ້ ນາເຂົາເຈົ້າຮອດແຕ່ນີ້.